ເດີມແທ້ໆເນາະ ພີ່ນ້ອງເນາະ. ມື້ພັກຜ່ອນບໍ່ມື້ນີ້ນະ ຈອງ? ເອີ. ມື້ຄ່ຳເນາະ. ມື້ຄ່ຳ. ເງະດວງ ເງະດວງ ເງະຄາບ ເງະຄາບ. ໂອ້ ແຕ່ລະບ້ານເພິ່ນຈະເວົ້າຕ່າງກັນເນາະ. ມື້ຄ່ຳ ມື້ຄ່ຳແດ່. ບ້ານກໍເຂົາດັບ ດັບ ນີ້ດັບ. ໂອ້ ບ້ານກໍເພິ່ນວ່າມື້ຄ່ຳນີ້ ມື້ດັບ ນີ້ດັບເນາະ. ໂດຍ ພີ່ນ້ອງ ອັນນີ້ຈະເປັນບ່ອນຕັກນ້ຳຂອງຊາວບ້ານເພິ່ນ ທີ່ເພິ່ນອາໄສຢູ່ບ້ານໃນນີ້. ມີຈຸດດຽວນີ້ເພິ່ນມາຕັກນ້ຳ ຫຼືວ່າມາໃສ່ນ້ຳ ມາອາບນ້ຳຢູ່ນີ້ເລີຍພີ່ນ້ອງ. ພີ່ຈ້ອງກໍມາຕັກນ້ຳບໍ່? ໂອ້ ຕັກໄປໄກເລີຍເນາະ. ມີບ່ອນດຽວນີ້ເນາະ ມັນອອກນະ. ໂດຍ ໂດຍ ໂດຍ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ບ່າວເສິກກໍໄດ້ມາບ້ານສາເຂດເນາະ ເປັນບ້ານເກົ່າເນາະພີ່ນ້ອງ. ມາທ່ຽວຊົມວິຖີຊີວິດຂອງຊົນນະບົດ ຫຼືວ່າບ້ານເກົ່າ ບ້ານສາເຂດ. ມື້ນີ້ກໍເຫັນຫຼາຍຄົນຢູ່ບ້ານເນາະ ຫຼາຍຄົນຢູ່ບ້ານ. ຈະເປັນມື້ຄ່ຳພີ່ນ້ອງ ມື້ຄ່ຳ ຫຼາຍຄົນມາພັກຜ່ອນ. ແຕ່ຢູ່ຈຸດນີ້ນີ້ ຢູ່ບ້ານນີ້ນີ້ກໍເປັນບ້ານເກົ່າແຕ່ດັ້ງແຕ່ເດີມ ແຕ່ວ່າຫຼາຍຄອບຄົວກໍຈະມາປຸກເຮືອນໃໝ່ ປຸກຫຼັງໃໝ່. ຄືເຮືອນຫຼັງນີ້ກໍເພິ່ນກໍຈະເຮັດໃໝ່ເນາະ ແຕ່ວ່າມື້ນີ້ບໍ່ຢູ່ ເພິ່ນຈະເຮັດອັນປະຕູ ເຮັດປະຕູອັດໄວ້ເນາະ ເຮັດຂັ້ນໄດ ຫາວຂັ້ນໄດຂຶ້ນແລ້ວເຮັດປະຕູອັດໄວ້. ອັນນີ້ເປັນຫຼັງໃໝ່ ບ່າວເສິກມາຊຸແລ້ວນີ້ກໍບໍ່ເຫັນ ບໍ່ເຫັນ. ໂອ້ ຢູ່ພີ້ກໍມີລົດຖີບຢູ່ເນາະພີ່ນ້ອງເນາະ ໃສ່ລົດຖີບຢູ່. ມີແຕ່ພູແຕ່ດອຍກໍຍັງຂີ່ລົດຖີບເນາະ ໃສ່ລົດຖີບ. ອັນນີ້ເພິ່ນວ່າເອົາມາແຕ່ໄກເນາະ ເອົາມາແຕ່ນ້ຳປວດເນາະ ແມ່ນບໍ່? ໃສ່ລົດຈັກ ໃສ່ລົດຈັກແກ່ມາພີ່ນ້ອງ. ບັນຍາກາດຢູ່ບ້ານສາເຂດ ບ້ານເກົ່າເນາະ ກໍເປັນບ້ານທີ່ເປັນບ້ານຍາວ ປຸກລຽບຕາມສັນພູເນາະພີ່ນ້ອງ. ອ້ອມເຮືອນເພິ່ນກໍຈະປັດເປັນແປ້ນເນາະພີ່ນ້ອງເນາະ. ມີເປັດມີໄກ່ນີ້ລ້ຽງຕາມກອງລ່າງພີ່ນ້ອງ. ນີ້ກໍຈະມີຄົກມອງເນາະພີ່ນ້ອງ. ເພິ່ນກໍຍັງໃສ່ຢູ່ໄດ໋ນີ້ນະເນາະ ຍັງໃສ່ຕຳເຂົ້າຢູ່ພີ່ນ້ອງ. ມີຄົກມອງ ໄປຫຼາຍບ້ານກໍຍັງເຫັນຢູ່ ຍັງຄົງຮັກສາໄວ້ຢູ່. ບາງຄອບຄົວກໍຍັງໃສ່ຢູ່ພີ່ນ້ອງ ຍັງໃສ່ຢູ່ ຄົກມອງຕຳເຂົ້າໂດຍໃຊ້ເຫື່ອໃຊ້ແຮງນີ້ຕຳ ໃຊ້ຕີນຢຽບເນາະພີ່ນ້ອງເນາະ. ສະບາຍດີ. ຈ້ອງເຮັດຫຍັງ? ໂອ້ ລັບຄວັນ ລັບຄວັນ. ພີ່ນ້ອງ ວິທີດັ້ງເດີມເພິ່ນຈະເອົາໝາກຫີນມາເນາະ ເພິ່ນເອົາຄວັນ ເອົາລັບໃຫ້ມັນຂົມ ໃຫ້ມັນເຂົ້າດີເນາະ ແມ່ນບໍ່ຈ້ອງ? ເອີ ນີ້ໆ ໂອ້ ເພິ່ນໃສ່ລັບຜ້າລັບຫຍັງ ໂອ້ ດັ້ງເດີມແທ້ໆເນາະ ພີ່ນ້ອງເນາະ. ມື້ພັກຜ່ອນບໍ່ມື້ນີ້ນະ ຈອງ? ເອີ ມື້ຄ່ຳເນາະ. ມື້ຄ່ຳ ເງະດວງ ເງະດວງ ເງະຄາບ ເງະຄາບ. ໂອ້ ແຕ່ລະບ້ານເພິ່ນຈະເວົ້າຕ່າງກັນເນາະ. ມື້ຄ່ຳ ມື້ຄ່ຳແດ່. ບ້ານກໍເຂົາດັບ ດັບ ເງະດັບ. ໂອ້ ບ້ານກໍເພິ່ນວ່າມື້ຄ່ຳນີ້ ມື້ດັບ ເງະດັບເນາະ. ໂດຍ ໂດຍ ໂດຍ. ໂອ້ ພາສາຕ່າງກັນເນາະ ໃຊ້ຄຳເວົ້າຕ່າງກັນ. ຄຳເວົ້ານີ້ຄືກັນ ຄືກັນ. ແຕ່ວ່າມື້ຄ່ຳນີ້ເວົ້າ ຕ່າງມື້ຄ່ຳ ຕ່າງມື້ຄ່ຳ. ບ້ານເຮົານີ້ ເງະຫຍັງ? ເງະດວງ ເງະຄາບ ເງະຄາບ. ໂອ້ ບໍ່ຈື່ເນາະ. ເງະຄາບ. ໂດຍ ເງະຄາບ. ຫຼາຍຄົນຢູ່ບ້ານເລີຍເນາະ ຈອງເນາະ. ຫຼາຍ. ຈຽງມາເດີ. ໂອ້ ເພິ່ນຢູ່ນີ້ພີ່ນ້ອງ ເຮືອນພໍ່ຈອງເພິ່ນຈະຢູ່ນີ້ເນາະ. ໂອ້ ໃຊ້ໄມ້ເຫຍເຮັດຝາເນາະ. ໄມ້ເຫຍ. ຍັງຄົງໃຊ້ແບບລັກສະນະ ໃຊ້ແບບດັ້ງເດີມ. ໂອ້ ໂຊລາເຊວເນາະ ຈອງ. ໂອ້ ໃຫ້ເພິ່ນໃຊ້ອັນໄຟຟ້າແສງຕາເວັນນີ້ ເພື່ອໃຊ້ເປັນແສງສະຫວ່າງມື້ຄ່ຳມື້ຄືນເນາະ. ສະບາຍດີ. ໂທ້ ເຮັດຫຍັງຈອງ? ດາມມີດ ດາມມີດ. ໂທ້ ດາມແດງ. ເພິ່ນເຮັດດາມມີດເນາະ. ມື້ຄ່ຳເດ້ເນາະ ມື້ນີ້ເນາະ. ໝໍ້ຊິໄດ້ສັກເຂົ້າໄຮ່ແລ້ວບໍ່? ບໍ່ງ່າຍ ຫຼັງປີໃໝ່ພຸ້ນແຫຼະເນາະ. ຫຼັງປີໃໝ່ແລ້ວຈຶ່ງສັກແມ່ນບໍ່? ຢູ່ພີ້ຈະນານໄດ້ກ່ຽວໄດ້ເນາະ. ແມ່ນ ຢູ່ເຂດນີ້ນານສຸກພີ່ນ້ອງ. ເຫາະມີຫຍັງແລ້ວໝົດແລ້ວເນາະ ມີແຕ່ກຽມສັກ. ໂດຍ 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 ໂດຍ. ພໍ່ຈ້ອງເຮັດໄກ່ບໍ່? ບໍ່ໄກ ບໍ່ໄກ. ຢູ່ປະຈຳຢູ່ພີ້ເລີຍບໍ່ ຈ້ອງ? ບໍ່. ຮະ ມາຢູ່ເຮັດໄຮ່ເຮັດສວນເນາະ. ໂດຍ ໂອ້ ເພິ່ນໃຊ້ໂຊລາເຊວເນາະ ໃຊ້ແຜ່ນແສງຕາເວັນ. ໂດຍ ໂດຍ ໂດຍ. ໂອ້ ເພິ່ນຈະມີຮ້ານຫຍ້າ ມີເລົ້າເຂົ້າ ຈະເຮັດເລົ້າເຂົ້າໄວ້ຢູ່ພີ້ເລີຍເນາະ. ແຕ່ກີ້ກໍຈະເປັນບ້ານເກົ່າເນາະພີ່ນ້ອງເນາະ. ຈະມີຕົ້ນໄມ້ໃຫຍ່ໆຢູ່ ມີບ່ອນໃສ່ນ້ຳຢູ່ບ່ອນດຽວນີ້. ງົວຄວາຍກໍຈະມາກິນຢູ່ນີ້ເນາະພີ່ນ້ອງ. ນີ້ພີ່ນ້ອງ ອັນນີ້ຈະເປັນບ່ອນຕັກນ້ຳຂອງຊາວບ້ານເພິ່ນ ທີ່ເພິ່ນອາໄສຢູ່ບ້ານໃນນີ້. ມີຈຸດດຽວນີ້ເພິ່ນມາຕັກນ້ຳ ຫຼືວ່າມາໃສ່ນ້ຳ ມາອາບນ້ຳຢູ່ນີ້ເລີຍພີ່ນ້ອງ. ພີ່ຈ້ອງກໍມາຕັກນ້ຳບໍ່? ໂອ້ ຕັກໄປໄກເລີຍເນາະ. ມີບ່ອນດຽວນີ້ເນາະ ມັນອອກນະ. ໂດຍ ໂດຍ ໂດຍ. ໃສ່ນ້ຳຢູ່ບ່ອນດຽວນີ້ພີ່ນ້ອງ. ງົວຄວາຍກໍມາກິນຢູ່ນີ້ເລີຍ. ໂທ້ ບ້ານດົງບ້ານປ່າພີ່ນ້ອງ. ອັນນີ້ຈະເປັນໄມ້ເຫ່ຍເນາະພີ່ນ້ອງ ໄມ້ເຫ່ຍທີ່ເພິ່ນສັບ ສັບແລ້ວເອົາຈະມາພາດໄວ້ໃນນີ້ ເພື່ອບໍ່ໃຫ້ມັນກອບເນາະພີ່ນ້ອງ. ແລ້ວກໍຈະໄປສານເຮັດຝາເຮືອນ ຫຼືວ່າຝາສະຫຼາມ. ພັກແຕ່ມື້ດຽວແມ່ນບໍ່ຈ້ອງ? ພັກແຕ່ມື້ນີ້ ມື້ອື່ນໄດ້ໄປເຮັດວຽກເນາະ. ໄປໄຮ່ໄປສວນ. ໂດຍ ມື້ອື່ນເພິ່ນວ່າໄປໄຮ່ໄປສວນເນາະ ມື້ອື່ນເນາະ. ອໍ ໄປເລາະຫຸ້ນໄດ້ເນາະ ຊ່ວງນີ້ນະ ແມ່ນບໍ່? ໄປເສຍຫຍ້າຄາຫຸ້ນເນາະພີ່ນ້ອງ. ຫຍ້າຄາຫຸ້ນ. ໂດຍ. ຮີດລາວນີ້ຈະມີສອງມື້ ມື້ 8 ຄ່ຳ 15 ຄ່ຳ 15 ມື້ພັກຄືກັນ 15 ຄ່ຳນີ້ພັກມື້ໜຶ່ງ 15 ມື້ນະ ຈະພັກມື້ໜຶ່ງ. ສະບາຍເນາະ ເນາະ. ເອົາເຂົ້າເອົານ້ຳໄວ້ພີ້ເລີຍເນາະຈ້ອງ. ແມ່ນແລ້ວ. ໂອ້ ໂດຍ ໂດຍ ໂດຍ. ກັບກັນເດີພໍ່ຈ້ອງເດີ. ໂດຍ. ຂອບໃຈ. ຈະມີເດີນເຕະຕໍ່ເດ້ເນາະ ຈານໄວໜຸ່ມເພິ່ນຈະເຕະຕໍ່ນ້ອຍເນາະ. ງົວຄວາຍກໍຈະມາຢູ່ກອງລ່າງນະພີ່ນ້ອງ ມາລີຢູ່ກອງລ່າງ ຊ່ວງມັນຮ້ອນ. ບ້ານປ່າບ້ານດົງແທ້ໆເນາະພີ່ນ້ອງເນາະ. ໄດ້ຍິນສຽງນົກສຽງແມງໄມ້ແມງອີ່ນີ້ຮ້ອງຢູ່ສູ່ເຊົ້າສູ່ແລງສູ່ສວຍເນາະ ໝົດມື້ເພິ່ນກໍຮ້ອງຢູ່. ມີກົກສີດາ ມີໝາກໄມ້ໝາກຕອກກິນຕາມປ່າຕາມພູເນາະ. ໝາກຂາມເດ້ເນາະ ຂາມ.